ສະບາຍດີທຸກໆທ່ານເນາະ. ຂະນະນີ້ນ້ຳກຳລັງຢູ່ທົ່ງພຽງຊຽງຂວາງນະ, ທົ່ງພູພຽງຊຽງຂວາງນັ້ນເອງເນາະ. ກຳລັງມາເບິ່ງພະອາທິດຕົກດິນ. ຢູ່ເບື້ອງຫຼັງຂອງນ້ຳເປັນພະອາທິດກຳລັງຈະຕົກດິນເນາະ. ອີກປະມານ 2-3 ວິນາທີ ແສງສະຫວ່າງຂອງດວງອາທິດກໍຈະລັບຫາຍໄປ ແລະ ແສງສະຫວ່າງຂອງດວງຈັນກໍຈະໂຜ່ຂຶ້ນມາເນາະ. ເພິ່ນເອີ້ນບອກວ່າຈັ່ງໃດເນາະ, ທຸກຢ່າງນີ້ໝູນໄປເລື້ອຍໆ, ທຸກຢ່າງນີ້ໝູນໄປຕະຫຼອດ. ບໍ່ມີຫຍັງບົນໂລກໃບນີ້ທີ່ຈະບໍ່ປ່ຽນແປງເນາະ. ບໍ່ມີຫຍັງບົນໂລກໃບນີ້ຈະບໍ່ປ່ຽນແປງ ແລະ ບໍ່ມີຫຍັງບົນໂລກໃບນີ້ທີ່ຈະມີຄຳວ່າແນ່ນອນ. ກົດເກນຂອງໂລກເນາະ ສາມຢ່າງທີ່ຖ້າເຮົາຮູ້ແລ້ວເຮົາຈະສຸກກາຍສະບາຍໃຈທີ່ສຸດເລີຍນະ. ມີຢູ່ສາມຢ່າງ ຖ້າຫາກວ່າເຮົາຮູ້ແລ້ວເຮົາຊິສະບາຍທຸກວິນາທີເລີຍ, ທຸກລົມຫາຍໃຈຂອງຊີວິດກໍເປັນໄປໄດ້ເນາະ. ດຽວມາຟັງເບິ່ງວ່າສາມຢ່າງນັ້ນມັນແມ່ນຫຍັງເນາະ. ຂໍ້ທີໜຶ່ງ, ຂໍ້ທີໜຶ່ງຄື ທຸກຢ່າງບົນໂລກໃບນີ້ບໍ່ມີຫຍັງແນ່ນອນເນາະ. ທຸກຢ່າງບົນໂລກໃບນີ້ບໍ່ມີຫຍັງແນ່ນອນ, ບໍ່ວ່າຊິເປັນເຮົາ, ບໍ່ວ່າຊິເປັນເຂົາ, ບໍ່ວ່າແຕ່ຊິເປັນສິ່ງຂອງຕ່າງໆ, ສະຖານະການຕ່າງໆ ລ້ວນແລ້ວແຕ່ບໍ່ແນ່ນອນ. ສາມາດປັບປ່ຽນໄປໄດ້ສະເໝີເນາະ. ຢ່າງທີສອງ ຄືບໍ່ມີຫຍັງສົມບູນແບບເນາະ, ບໍ່ມີຫຍັງສົມບູນແບບເລີຍບົນໂລກໃບນີ້. ມື້ນີ້ບອກວ່າສົມບູນ, ວິນາທີຕໍ່ໄປນີ້ອາດຈະບໍ່ສົມບູນແລ້ວກໍໄດ້ເນາະ. ທຸກຢ່າງລ້ວນແລ້ວແຕ່ ບໍ່ວ່າຊິເປັນເຮົາ ບໍ່ສົມບູນແບບນະ ແລະ ເຂົາກໍເຊັ່ນດຽວກັນ. ຖ້າຈັ່ງຊັ້ນ ຈົ່ງຢ່າໄປຄາດຫວັງຄວາມວ່າສົມບູນແບບ ຈາກບໍ່ວ່າແຕ່ເຮົາເນາະ ຫຼື ເຂົາ ຫຼື ສະຖານະການໃດໆກໍແລ້ວແຕ່. ຖ້າຮູ້ແລ້ວເຮົາຈະມີຄວາມສຸກ ແລະ ສຸກຂຶ້ນໄດ້ທັນທີເນາະ. ອີກຢ່າງໜຶ່ງ ບໍ່ມີຫຍັງໄດ້ດັ່ງໃຈທຸກທ່ານ, ບໍ່ມີຫຍັງໄດ້ດັ່ງໃຈເລີຍເນາະ. ອັນເນີ້ຍ ສາມຂໍ້ນີ້ ບອກວ່າຖ້າຮູ້ແລ້ວນີ້ເນາະ ສ່ຳກັບຖືກເລກລາງວັນ 100 ລ້ານພຸ້ນລະ. ຄວາມສຸກມາຫາທຸກທ່ານໃນທຸກເມື່ອເນາະ. ບໍ່ມີຫຍັງໄດ້ດັ່ງໃຈ, ບໍ່ວ່າຊິເປັນຕົວເຮົາ, ເຮົາກໍບໍ່ໄດ້ດັ່ງໃຈເຮົາ, ຖ້າຈັ່ງຊັ້ນກໍໃຫ້ອະໄພເຂົາເນາະ, ແລ້ວເຂົາກໍບໍ່ໄດ້ດັ່ງໃຈເຮົາ. ຖ້າເປັນຕາໃຫ້ອະໄພກໍໃຫ້ອະໄພໄປເລີຍເນາະ, ບໍ່ຕ້ອງຄຽດຕ້ອງຂົມມາຫຍັງນະ. ນີ້ໆໆ ມາແລ້ວ ມາແລ້ວ. ໂອ້ຍ ໂອ້ ນີ້ໆໆ ເພິ່ນມັກຢອກເນາະ, ດົນໆມາຫາເພິ່ນເທື່ອໜຶ່ງ. ນີ້ແຫຼະ ເພິ່ນເອີ້ນວ່າຈັ່ງໃດ? ສາມຢ່າງທີ່ເຮົາຮູ້ແລ້ວເຮົາຈະສຸກໄດ້ທຸກເມື່ອ. ຂໍມອບສິ່ງດີໆເນາະ ທີ່ເຮົາຮູ້ຈັກແລ້ວຢາກບອກຕໍ່, ຂໍມອບໃຫ້ທຸກທ່ານທີ່ໄດ້ຮັບຊົມຄລິບນີ້ເນາະ. ຂໍຂອບໃຈ ແລະ ພົບກັນໃໝ່ໂອກາດໜ້າ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ.